ແຊບບໍ່ສ່ຳນີ້ນະ? ແຊບ. ໂອ້ ໄດ້ຫຼາຍເນາະ. ຍອດນີ້ຄືງາມເລີຍນີ້ ນີ້ຍອດ. ຍຸງບໍ່ໄດ້ກັດບໍ່ອ້າຍ? ຍຸງລາຍໃບ ຍຸງຢ້ານໃບໄມ້ນີ້ເດ້ ຢ້ານໃບໄມ້ນີ້ເດ້. ເຈົ້າຍ່ຽວເຮຍ. ແມ່ນບໍ່? ເຈົ້າຊັກຜ້າຫົ່ມ ເຈົ້າຊັກຜ້າຫົ່ມ. ຜ້າຫົ່ມໃຜເຈົ້າຊັກນະ? ຜ້າຫົ່ມສາວອັນນີ້. ເອົາ ທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນຄືເກົ່າທຸກຄົນ. ມື້ນີ້ບ່າວວົງກະຊິໄດ້ພາໜຸ່ມໄທໄປເຂົ້າປ່າ ເຂົ້າປ່າເຂົ້າດົງທຸກຄົນ. ກະສາວວຽນຊິພາອ້າຍເພິ່ນໄປຫາໜໍ່ໄມ້ທຸກຄົນ. ກ່ອນທີ່ເຂົາຊິກິນໜໍ່ໄມ້ເປັນຈັ່ງໃດ? ໄປຫາງ່າຍຫຼືບໍ່ ຫຼືວ່າຈັ່ງໃດທຸກຄົນ? ຈັ່ງໃດກໍຝາກໄປຕິດຕາມຮັບຊົມນຳກັນ ເພື່ອຊິໄດ້ກິນໜໍ່ໄມ້ ເພື່ອຊິໄດ້ແກງ ເຮັດເປັນອາຫານທຸກຄົນ. ບໍ່ແມ່ນເລື່ອງງ່າຍ. ຈັ່ງໃດກໍຝາກໄປຮັບຊົມນຳກັນທຸກຄົນ. ເຈົ້າໄດ້ໜໍ່ໄມ້ ແຖວນີ້ ໜໍ່ໄມ້ໄຫຼນີ້ບໍ່? ໂອ້ ຍຸງມັນຫຼາຍເດ້ອ້າຍເອີຍ ເຈົ້າບໍ່ມີເສື້ອແຂນຍາວເດ້. ແມ່ນໆ ແກ່ໂລດເສື້ອເຈົ້າສາວວຽນ. ພໍດີບໍ່? ພໍດີ. ເສື້ອຍືດເນາະ. ໂອ້ ທຸກຄົນນະ ນີ້ກໍຈະເປັນກໍໜໍ່ໄມ້ທຸກຄົນ. ນີ້ລະວິຖີຊີວິດຊາວລາວ ຫາຢູ່ຫາກິນຕາມປ່າຕາມດົງ ຫາໜໍ່ໄມ້ມາກິນ. ຊິເຂົ້າຢູ່ໃສ? ເຂົ້ານີ້ໂລດບໍ່? ເອົາ ເຂົ້າໄດ້ວ່າ ບໍ່ໄດ້ກໍບໍ່ຈັກແນວຊິວ່າ ແລ້ວໄປນຳກັນເນາະ. ເຫັນບໍ່? ນີ້. ໂອ້ ປາ ມີຈັກໜໍ່ນີ້ ສາວວຽນ? ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອ້ 10 ໜໍ່ເລີຍຈຸດນີ້ເນາະ. ອໍ ຕັ້ງນັບໄປເລື້ອຍໆ. ໂອ້ ເຈົ້າບໍ່ໄດ້ຖືສຽມນີ້ ຫຼາຍເລີຍສາວວຽນເດ້ ເຫັນບໍ່? ໃສ? ຄັນຖືສຽມນີ້ໜ້າຊິໄດ້ຫຼາຍຢູ່. ໃຫຍ່ຊ່ຳໃດນະ? ໝານເນາະ ໝາ ໝານເນາະ. ໂອ້ ໂຕນັ້ນງາມເນາະ. ໝົດແລ້ວບໍ່? ນີ້ເດ້ໜໍ່ໜຶ່ງນີ້ນະ. ນີ້ກໍແມ່ນ ນີ້ກໍແມ່ນ ຜູ້ກໍແມ່ນໝົດພຸ້ນ. ໂອ້ຍ ເຈົ້າແລ້ວບອກວ່າບໍ່ຖືສຽມ ຄັນຖືສຽມ ຕະຫຼອດຫັ້ນ. ຊ່ວງນີ້ມັນເປັນໜໍ່ໄມ້ ມັນອອກຫຼາຍເດ້ ຊ່ວງໜ້າຝົນ. ຖືສຽມມາເລີຍ ໂອ້ຍ ຄົນຫຼາຍເລີຍໄດ໋. ໂອ້ໂຫ ໜໍ່ໜຶ່ງພຸ້ນ. ແມ່ນບໍ່? ສ່ຳນັ້ນບໍ່ເອົາບໍ່? ມັນນ້ອຍໂພດ. ໂອ້ ໃຫຍ່ແຊບບໍ່? ເອີ ເອົາຕົວໃຫຍ່ກໍເອົາ. ເອົາແຕ່ຕົວໃຫຍ່ເນາະ ຕົວໃຫຍ່ ຕົວນ້ອຍລະບໍ່ເອົາ. ສາວວຽນ ເສຍດາຍເນາະ ສາວວຽນ ເຈົ້າບໍ່ຖືມາສຽມ ອັນນີ້ກໍແມ່ນໝົດ. ໝູ່ເຈົ້າໄປໃສຜູ້ໜຶ່ງນະ? ຫາຍໄປນຳໄດ້ບໍ່? ເອົາ ເລີ່ມໄດ້ແລ້ວເນາະ. ມາແລ້ວເດ້ ຫາກະມາກໍໜຶ່ງທຸກຄົນ. ຈະມີເສື້ອແຂນຍາວບໍ່? ໃຫ້ອ້າຍນຸ່ງຊະ. ໜໍ່ໄມ້ ໄປຫາໜໍ່ໄມ້ມື້ນີ້ທຸກຄົນ. ຝາກເປັນກຳລັງໃຈສາວວຽນ ແລ້ວກະອ້າຍເພິ່ນ. ໃຫ້ເຂົ້າປ່າຄັ້ງແລກວ່າ. ອໍ ຄິດວ່າໃຫ້ເຂົ້າຄັ້ງແລກ. ໄດ້ຫຼາຍບໍ່ສາວກະນາວ? ສາວກະນາວບໍ່? ສາວກະນາວ. ເຂົາບໍ່ໄດ້ຫາເນາະ ໜໍ່ໄມ້ແຖວນີ້ເນາະ. ສາວກະນາວເອົາແລ້ວອັນນີ້ນະ. ນີ້ ນີ້ ໂອ້ ຫຼາຍເດ້. ປາດ ໜໍ່ໄມ້ຫຼາຍ. ນີ້ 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 ມັນມີສຽມນີ້ຫຼາຍ. ຂຸດໄດ້ນີ້ເນາະ. ໂອ້ ເສຍດາຍເດ້. ສາວວຽນແລ້ວເວົ້າວ່າ ບໍ່ຖືສຽມກໍໄດ້. ນີ້ ໂອ້ ເອົາລະແມ. ເສຍດາຍເດ້ ບໍ່ຖືສຽມມາ. ໂອ້ ມັນຍັງອອກ. ສ່ຳນີ້ແຫຼະແຊບນະ. ແຊບບໍ່ສ່ຳນີ້ນະ? ສ່ຳນີ້ແຊບ. ເອີ ສຸກໄວ ສຸກໄວ. ສ່ວນອ້າຍລະມັກໂຕ ຄັນຖືສຽມມານີ້ ໜ້າຊິໄດ້ຫຼາຍເດີສາວວຽນ. ໃຫຍ່ໆໂລດ. ອໍ ໜໍ່ໄມ້ມັນອອກເບິ່ງ ໜຶ່ງ ສອງ ສາມ ນີ້ ສີ່ ນີ້ແມ່ນໄອ້ ຫ້າ. ເອີ ນ້ຳເນົ່າ. ບໍ່ແມ່ນ ເນົ່ານະ. ໄມ້ຕາຍແລ້ວ. ອັນນີ້ ອັນນີ້ເດ ໜໍ່ໄມ້ຕາຍບໍ່ອັນນີ້ນະ? ຕາຍ. ປາ ຄົນຫຼາຍເລີຍແຖວນັ້ນ. ບ້ານບໍ່ກະນາວ ກະນາວ ໄປທາງນີ້ສອງຄົນເຮົາ. ໄປຫຍັງ? ໄປຫາໜູບໍ່? ໄປຫາໜໍ່ໄມ້. ຕ້ອງຕະຫຼົກຈັກໜ້ອຍທຸກຄົນ ຈັ່ງມີອາລົມຫົວ. ບໍ່ໄດ້ຕະຫຼົກກັບບໍ່ໄດ້ຫົວເນາະ. ແມ່ນ ເຮັດ ເອົາຜົວກໍບໍ່ມີລູກ ເຮັດຄືຜິດກັນນີ້. ຕະຫຼົກໄປນຳທຸກຄົນເລີຍ. ໂອ້ ຕົວນີ້ຄືບໍ່ເອົາ. ນີ້ໜໍ່ໄມ້ລາຍ. ເອີ ຕະເລີນຳ ເອົາກະຕອດເລີຍ. ປາ ໂອ້ຍ ຍາວ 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 ໃຫຍ່ດີເນາະ ຍາວດີເນາະ. ໂອ້ ນີ້ທຸກຄົນ ອຸ້ຍ ບັງປານໃດ ຕົວນັ້ນຈຸ ມັນໄກຈາກໝູ່ບ້ານເນາະ ສາວວຽດເນາະ ເຂົາກໍເລີຍບໍ່ຫາ. ນີ້ ໜ້າຊິເຕັມແລ້ວກໍຍັງຈັກໜ້ອຍນີ້. ເຕັມແລ້ວ ຂະໜາດສອງສາມກໍເດ້. ສາວກະນາວນີ້ຫາບບໍ່ໄຫວແລ້ວ ອອກບໍ່ໄຫວແລ້ວຈັກໜ້ອຍນີ້. ກະຫາບເຮົາ ເດີໄປລຽວນີ້. ເອົາບໍ່ ຢາກັນຍຸງນຳອ້າຍນີ້ ແຊບເດ້. ກິນແລ້ວຈະຕິດໃຈລາວໂລດເນາະ ເຈົ້າຊິກັບບ້ານບໍ່ໄດ້. ທາງໃດລະອ້າຍເພິ່ນ? ພຸ້ນ ໄປທາງນັ້ນແລ້ວອ້າຍເພິ່ນນະ. ເອີ ໜ້າມາກີ້ ເອີ ໜ້າ ທາງອັນເດ້ ໄປໜອງປາ ໜອງປາໃນບ້ານເກົ່ານີ້. ໂອ້ຍ ທຸກຄົນເອີຍ ຫຼາຍເນາະ ຈຸດນີ້ເນາະ. ຫຼາຍອີ່ຫຼີຈຸດນີ້. ອ້າຍເພິ່ນວ່າຈະກິນໜໍ່ໄມ້ເນາະ ມື້ນີ້ກໍໄດ້ກິນແລ້ວເນາະ. ເລະຢາວລູກ. ແມ່ນ ອ້າຍ. ໂອ້ ອັນນີ້ເຂົາເຈົ້າເຮັດຮົ້ວທຸກຄົນ ຮົ້ວໃນປ່າເລີຍນີ້. ຖືກຍັງ ແທງ? ອ້າຍມາທາງຫຼັງເນາະ. ໄມ້ແທງຫວາ. ໂອ້ຍ ທຸກຄົນເອີຍ ກໍໜໍ່ໄມ້ຫຼາຍໆ. ສາວວຽນໄປໄວອີ່ຫຼີ ເບິ່ງອ້າຍເພິ່ນຈັກໄປທາງໃດແລ້ວ ສາວວຽນ. ໂອ້ ໜໍ່ໄມ້ໃຫຍ່ອີ່ຫຼີພຸ້ນ ເອົາໄວ້ໜໍ່ໄມ້ ໜໍ່ໄມ້ຊອດ. ໄດ້ຫຼາຍແລ້ວບໍ່ກະນາ? ໂອ້ ຄັກເນາະ. ແປດເນາະ. ມັນບໍ່ຫົກເດ້. ປີໜ້າ ໄດ້ໄວ. ໂອ້ ໂອ້ ໄປເອົານ້ຳມັນນ້ຳອ້າຍພຸ້ນ. ໄປເອົານີ້ ໃຫ້ເພິ່ນໄດ້ ສອງ ສອງໜໍ່ ສອງໜໍ່ ມີແຕ່ໜໍ່ຂາວໆເລີຍ. ເຫັດນີ້ກິນໄດ້ບໍ່ກະນາວ? ກະນາວ ກິນບໍ່ໄດ້ບໍ່ນີ້ ເຫັດນີ້ນະ? ໄປທາງນັ້ນກໍໄດ້ບໍ່? ບໍ່ໄດ້ບໍ່? ທາງນີ້ກໍໄດ້. ໄປທາງນີ້. ນີ້ຄືໃບພັດ ໃບພັດຍຸງ ໄລ່ຍຸງ ໄລ່ຍຸງ. ອ້າຍເພິ່ນກໍບໍ່ໄດ້ຊື້ ບໍ່ໄດ້ຊື້ເສື້ອກັນຍາວເດ້. ບໍ່ໄດ້ເອົາມາເນາະ. ໂອ້ ກໍເລີຍຝົນຕົກເນາະ. ອັນນີ້ກໍຊານເດ້ທຸກຄົນເດີ ນີ້ ຊານກໍກິນບໍ່? ກິນ ກິນຄືກັນບໍ່ ຊານນ້ອຍ? ນີ້ແຫຼະໜໍ່ໄມ້ ໜໍ່ໄມ້ນີ້ແຫຼະເຂົາເຈົ້າເຮັດຂາຍນະ. ເອົາເລີຍເດ້. ນີ້ເດ້ ໜໍ່ໄມ້ນີ້ ໜໍ່ໄມ້ນີ້ແຫຼະເຂົາເອົາຂາຍ ເອົາໄປຂາຍ. ປາໝົດແລ້ວເນາະ ເຂົາເອົາແທ້ເນາະ. ແມ່ນ ບໍ່ອອກຈັກໜໍ່ເລີຍ. ໄດ້ສາວວຽນ ສາວກະແນວ ໝານຢູ່ບໍ່? ກະແນວ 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 ສາວກະແນວບໍ່? ສາວກະແນວ. ໂອ້ ໂອ້ ໜໍ່ໄມ້ຫຼາຍບໍ່? ໂອ້ ນັ້ນ ອ້າຍຖ້ານ້ອງແຫຼະ. ໂອ້ ອ້າຍເລີຍຄິດວ່າຈະລົງປ່າ ຖ້າຢູ່ນີ້. ເຄີຍໄປບໍ່ແຖວນີ້ບໍ່? ຄັນອອກໄປທາງນີ້ຮອດໃສ ສາວວຽນ? ມັນອອກໄປທາງໃດ? ຄັນ ຮອດຕຸ້ມລານພຸ້ນແຫຼະ. ເຮົາໄປທາງນີ້ນະ. ນີ້ເຫັນບໍ່? ບ້ານຕະລິງ. ໂອ້ຍ ຜູ້ສາວໜໍ່ໄມ້ ໜໍ່ໄມ້ໂຕໃຫຍ່ໆ ແລ້ວກໍບໍ່ໄດ້ເຫັນ. ໂອ້ ນີ້ເນາະ. ເຂົາບໍ່ໄດ້ຫາແຖວນີ້ເນາະ ສາວວຽນເນາະ. ເຂົາຫາບໍ່ຮອດບໍ່ເນາະ? ກໍມັນຫຼາຍເນາະ ກໍໜໍ່ໄມ້ມັນຫຼາຍທຸກຄົນ. ດຽວ ຮົາກໍຊິຫາຄືກັນທຸກຄົນ. ເຂົ້າແຕ່ກີ້ນີ້ບໍ່ໄດ້ໄດ້ຈັກຍອດ ບໍ່ໄດ້ໄດ້ຈັກໜໍ່ເລີຍ. ນີ້ທຸກຄົນ ນີ້ໜໍ່ໄມ້ທຸກຄົນ ນີ້ໜໍ່ໄມ້ໄລ່ ໜໍ່ໄມ້ແຊບໆ ກິນກັບປາແດກທຸກຄົນ. ບາງຄົນທີ່ມັກກິນກັບປາແດກກໍ ໂອ້ໂຫ ອະລ່ອຍເລີຍ. ເອົາ ຖ້າວິດໜໍ່ໄມ້ຍາມນີ້ ຍາມເດືອນ 11 ກໍມີບໍ່? ເຂົາເອົາແບບໃດອີກ? ເອົາ ມັນຢູ່ແບບມັນມີ ແບບແຄ່ນີ້. ອໍ ມັນປົງຢູ່ງາມັນນີ້. ໂອ້ ຄືແບບຊີ້ແຫຼະເນາະ. ນີ້ຄືແບບນີ້ເນາະ. ສາວວຽນເຈົ້າເນາະ. ອຸ້ ສາວຕາໜາວ ອ້າຍເພິ່ນທາງນັ້ນ ນຳກ່ອນເນາະ. ໜໍ່ໄມ້ຫຼາຍເລີຍທຸກຄົນເອີຍ. ລະວັງ ລະວັງຕໍເດີ. ຕໍມັນຫຼາຍເດ້ແຖວບ້ານເຮົານີ້. ກໍງາມດີເນາະ. ເອີ້ນວ່າຈົວະບັງປະນາ ມັນເຢິງລະ. ໂອ້ ນີ້ທຸກຄົນ ສາວວຽນວ່າຊ່ຳນີ້ແຫຼະ ແບບມັນແຊບ. ໂອ້ຍ ນີ້ ມັນຊິເອົາບາດນີ້ໜໍ່ໄມ້. ແມັດໜຶ່ງໂອ້ແຫຼະ ມັນກິນຫຼາຍມື້. ອັນນີ້ກໍເອົາບໍ່? ເອົານີ້ເນາະ ມັນງາມຢູ່ນີ້ ສາວກະນາວ ເອົາໄດ້ບໍ່ໂຕນີ້ບໍ່? ມັນແຂງບໍ່? ອໍ ອັນນີ້ກໍເອົານີ້ນະ. ງາມເລີຍ ງາມເລີຍໜໍ່ໄມ້ທຸກຄົນເອີຍ. ຜູ້ໃດບໍ່ຫາ ຫາບໍ່ເປັນກໍຍັງໄດ້. ຊິເຕັມແລ້ວກໍຢ່າງເນາະ. ຜູ້ໃດບໍ່ຫາກໍຍັງໄດ້ບໍ່? ແມ່ນ. ໂອ້ໂຫ ບໍ່ໄດ້ໄປຫາກໍຍັງໄດ້. ແມ່ນບໍ່ ສາວວຽນ ບໍ່ໄດ້ໄປຫາກໍຍັງໄດ້. ເຂົາຊິມາເອງບໍ່ໜໍ່ໄມ້? ບໍ່ ຄັນຜູ້ໃດຫາບໍ່ເປັນກໍຍັງໄດ້ ຂ້ອຍເວົ້າຫັ້ນນາ. ເຕັມແລ້ວເດີທຸກຄົນເອີຍ. ໂອ້ ນີ້ ເຕັມແລ້ວເນາະ. ຫຼາຍອີ່ຫຼີເນາະ. ອ້າວ ທຸກຄົນ ນີ້ ໂອ້ ໄດ້ຫຼາຍເນາະ. ເອົາ ອໍ ໝານແທ້ບ່າວວົງ. ໂອ້ ໝານເດ້ເນາະ. ປະມານທີ່ສຸດກໍຄື ສາວວຽນບໍ່ໝານເລີຍ. ສຸດທ້າຍເອົາໜໍ່ໄມ້ຄົນອື່ນມາຕັດ ມາຕັດ ມາຕັດຕະຫຼອດບໍ່? ເອີ. ຫຼັງຈາກ ເອົາ ຊິຕຳກັນບໍ່? ອັນເດ ອາກຸຍ ເກືອບໄມ້ແທງຕາເວີຍ. ເອົາຕົວນີ້ບໍ່? ເອົານ້ອຍໆ ຫຼາຍ ຫຼາຍ ຫຼາຍໜໍ່ໄມ້. ຍາວຕົວນີ້ບໍ່ເອົາບໍ່? ຍາວບໍ່? ຍາວ. ໂອ້ຍ ເຈັບຕາທຸກຄົນ. ເອົາຍາວແລ້ວມັນເຕັມໃບ. ໝົດແລ້ວບໍ່? ຍັງຫຼາຍເນາະ. ຊິເອົາຫຼາຍສ່ຳໃດເຈົ້ານະ? ຊິເອົາຫຼາຍສ່ຳໃດໜໍ່ໄມ້ອະ? ເຕັມກະຍັງບໍ່? ໂອ້ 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 ໂຕນີ້ງາມອີ່ຫຼີທຸກຄົນເອີຍ ນີ້. ງາມເລີຍ ແຕ່ບໍ່ມີສຽມ. ໂອ້ຍ ເອົາ ຄິດວ່າງາມທຸກຄົນ. ມັນເນົ່າບໍ່? ໂອ້ຍ ມັນເນົ່າເດ້ຊ້ຳ. ຄິດວ່າມັນງາມ ຍ້ອນມັນອອກມາແຕ່ດິນທຸກຄົນ. ໃຊ່ ຂຸດເອົາບໍ່? ຍອດຂາວໆເລີຍທຸກຄົນ. ຕັດເອົາແບບນີ້ນະ. ໂອ້ຍ ຍຸງຫຼາຍ ຄັນບໍ່ໄດ້ຖືເສື້ອນີ້ເນາະ. ໂຈະອັນນັ້ນທາງນັ້ນທຸກຄົນ ເຮົາກັບສາວວຽນທາງນີ້. ຊານນີ້ບໍ່ເອົາບໍ່? ໂອ້ ຍາວເລີຍເນາະ. ນີ້ ໂຕນີ້ກໍແມ່ນ ຫຼາຍແຮະ ຫຼາຍດີໜໍ່ໄມ້. ພຸ້ນ ໂຕນັ້ນນີ້ ຮອດນ້ຳແລ້ວກໍຈຶ່ງຊິລ້າງທຸກຄົນ. ລ້າງໄດ້ເລີຍ. ຮະ ປະຢູ່ນີ້ບໍ່? ໂຕນັ້ນຊິໄປເອົາອີກ. ໂຕນັ້ນລະ ເຂົາມາຢູ່ນີ້ແຫຼະ. ໃຜມາ? ຖືໄປໂລດ. ເອົາ ທຸກຄົນ ປະຢູ່ນີ້ກ່ອນ ເອົາໄວ້ຢູ່ນີ້ກ່ອນ. ໝົດແລ້ວບໍ່? ມັນອອກແລ້ວ ມັນອອກມາຫຼາຍ ມັນອອກຍາວໆໂລດ ເພາະວ່າບໍ່ມີຄົນໄປຫາ ມັນກໍຂຸດເຂົ້າໄຮ່ເນາະ ຂຸດເຂົ້າໄຮ່ແລ້ວກະ ໂອ້ ທຸກຄົນນີ້ ຍອດນີ້ຄືງາມເລີຍນີ້ ນີ້ ຍອດ ຍອດງາມໆ ແຊບໆໂລດ ຍອດແບບນີ້ນະ. ເຂົາຊິມາທາງນີ້ບໍ່? ຕັດ ກ່ອນນີ້ບໍ່ເຫັນທຸກຄົນ ກ່ອນນີ້ບໍ່ເຫັນ. ນີ້ ໂອ້ ງາມໆເລີຍທຸກຄົນເອີຍ ງາມອີ່ຫຼີ ເຫັນບໍ່? ໂອ້ ນີ້ທຸກຄົນເອີຍ ຫຼາຍໆ ນີ້. ນີ້ ໂອ້ ຫຼາຍ ຢູ່ນີ້ນະຫຼາຍ ນີ້ ຕັດເອົາບໍ່? ຕັດເອົາເນາະ ນີ້ ຕົວນີ້ກໍຕັດເອົາ. ບໍ່ຫັກເສີຍ. ໂອ້ ຈຸດນີ້ຫຼາຍອີ່ຫຼີສາວວຽນເອີຍ ເນາະ. ອັນນີ້ກໍແມ່ນບໍ່? ເອົາບໍ່ນີ້? ນີ້ ເຫັນແລ້ວບໍ່? ຢູ່ລະນາເຫັນບໍ່? ໂອ້ ໝາກກະບົກຫຼາຍເດທຸກຄົນ. ຫາກະເຫັນໝາກກະບົກນີ້ ນີ້. ເອົາ ສາມມະນາວ ຫຼາຍແລ້ວກອງໄວ້. ຫາກະບົກນີ້ໄປງຽບເລີຍເນາະ ບໍ່ເວົ້າ. ນັ້ນດີ. ໂອ້ ຫາລົງທາງເດ້ ພຸ້ນ ພຸ້ນ ຈັກໄປໃສ ງຽບ ມິດຈ່ອຍ ຄັນເຮົາບໍ່ໄດ້ເອີ້ນ ແລ້ວເລີຍ. ຫາໜໍ່ໄມ້ ຫາໜໍ່ໄມ້ບໍ່? ຫາກະປາກນີ້ກວ່າ ເອີ້ນ ຮ້ອງໝູ່ນີ້ແມ່. ຍຸງກັດເນາະ. ປາດ ທຸກຄົນ ເຕັມເລີຍກະຢາງ. ສາວວຽນເດ້ ໝູ່ເຈົ້າເບິ່ງຊິຫັກໄດ້ເດ້ບາ ມັນໜັກອີ່ຫຼີເດ້. ພໍບໍ່? ອ້າຍເພິ່ນບໍ່ໄດ້ນຸ່ງເສື້ອແຂນຍາວອີກ. ໂອ້ ເຂົ້າປ່າໄດ້ຢູ່ທຸກຄົນເອີຍ. ເອົາ ເຈົ້າໄດ້ຈັກໜໍ່ ສາວກະນາ? ເຂົ້າປ່າກໍຍັງນຸ່ງເສື້ອແຂນຍາວເດ້. ຍຸງມັນ ເຈົ້າໄດ້ຈັກໜໍ່ເຈົ້ານະ? ເບິ່ງບໍ່ມາຈິດ. ຄິດວ່າ 10 ໜໍ່. ໂອ້ ເຈົ້ານະ ມັນເຕົ້າ ມັນເຕົ້າ ມັນຈິດ ພີ່ນ້ອງເອີຍ. ໄດ້ໜ້ອຍດຽວ. ມັນຕາບໍ່ຮູ້ລະ ມັນຈິດ ຈັກມັນຫຍັງ ມັນຈິດ. ເກີຍນ້ຳຊິເຈີເນາະ. ເອົາ ໂອ້ ອັນນີ້ເສັ້ນທາງທຸກຄົນ ເສັ້ນທາງເມືອບ້ານ. ເອົາ ໂອ້ ມື້ນີ້ພາອ້າຍເພິ່ນໄປບຸປ່າທຸກຄົນ. ໂອ້ ໜໍ່ໄມ້ນີ້ມັນໃຫຍ່ ມັນບໍ່ອອກມາ. ເຂົາເຈົ້າເອົາໝົດແລ້ວ. ຍຸງບໍ່ໄດ້ກັດບໍ່ອ້າຍ? ຍຸງລາຍໃບ ຍຸງຢ້ານໃບໄມ້ນີ້ເດ້ ຢ້ານໃບໄມ້ນີ້ເດ້. ຊິກັບແລ້ວພີ່ນ້ອງ ບັດນີ້ ໄດ້ໜໍ່ໄມ້ຫຼາຍເນາະ. ຫຼາຍອີ່ຫຼີທຸກຄົນເດ້. ເຂົ້າແປັບດຽວເນາະ ເຂົ້າແປັບດຽວກໍໄດ້ ເຂົ້າໝົດມື້ກໍເປັນສອບອີກເດ້. ໂອ້ ໄດ້ແນ່ນອນ. ເຂົາເຈົ້າບໍ່ໄດ້ຫາ ຊ່ວງນີ້ເປັນຊ່ວງທີ່ເຂົາເຈົ້າຮູດເຂົ້າໄຮ່. ຄັນເຂົາບໍ່ໄດ້ຮູດເຂົ້າໄຮ່ ໂອ້ ໝົດ. ເຮົາໜ້າຈະໄປໄກແນ່. ຂະຫຍັນນະລິດ ສາວວຽນ. ແມ່ນຫຍັງລະບອກນະ? ໜໍ່ໄມ້ ໜໍ່ໄມ້ອອກລາຍບໍ່ ລະບອກບໍ່? ອອກລາຍບໍ່? ໂອ້ ໜໍ່ໄມ້ອອກລາຍຄືລະບອກ. ເອົ້າ ຄົນເຂົ້າໄປເບິ່ງເຫັນວ່າລະບອກ. ແຕ່ມັນອອກລາຍໆເດ້ ສີລາຍໆ. ເບິ່ງນີ້ທຸກຄົນ ເຂົາເຈົ້າບໍ່ໄດ້ເອົາ ເບິ່ງນະ ເຂົາເຈົ້າບໍ່ໄດ້ເອົາໜໍ່ໄມ້ ມັນອອກໄປຫຼາຍໂລດທຸກຄົນ ມັນຍາວ ມັນອອກມາຍາວໂລດ. ຫຼາຍເລີຍໜໍ່ໄມ້ທຸກຄົນ ເພາະວ່າເຂົາເຈົ້າບໍ່ໄດ້ຫາ ມັນຫຼາຍ. ເຈົ້າສາວວຽນເຂົ້າປ່າທຸກຄົນ. ຕອນນີ້ຖ້າສາວວຽນໄປເບົາທຸກຄົນ. ຫຼາຍເລີຍເນາະ ເຈົ້າໄດ້ເນາະ. ເຕັມກະຍັງເລີຍທຸກຄົນ. ບ່ອນເສັ້ນທາງນີ້ກະເສັ້ນທາງເຂົາເຈົ້າໄປນາເດ້ ເຈົ້າໄປໄຮ່ໄປນາທຸກຄົນ ເພາະວ່າທາງນັ້ນມັນຈະມີນານະ. ນີ້ຈັ່ງຊີ້ໂລດ. ສາວວຽນເດ້ ບຸນຕາ ສາວວຽນໄປໃສ? ອໍ ສາວເກົ່າ. ໄປ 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 ຊິລ້າງຢູ່ນີ້ບໍ່? ເອົາ ລ້າງບາດນີ້ ຕ້ອງຕັດເອົາ. ບໍ່ມີຜ້າ ເອົາແຂ້ວໂລດເຈົ້ານະ. ຕ້ອງໄດ້ລ້າງເອົາທຸກຄົນ ເພາະວ່າຮອດເຮືອນແລ້ວກໍຈຶ່ງບໍ່ລ້າງເນາະ ຈຶ່ງບໍ່ໄດ້ເສຍນ້ຳ. ຄືບໍ່ລ້າງອັນນັ້ນກ່ອນ ກະຍັງນະ? ປຽກ ປຽກ ປຽກກະຢ່າມັນ. ຫຼານນີ້ຊົກເອົາເດ້. ພໍດີໃຫ້ຜູ້ພາຍນັ້ນກໍປຽກ. ສາວວັນເອີຍ ວິ ໄອ້ດຶກ. ອ້າວ ລ້າງ ລ້າງ ລ້າງ. ອ້າຍບໍ່ລ້າງ ອ້າຍບໍ່ລ້າງຊ່ວຍບໍ່? ໂອ້ ສອງຄົນສອງສາວກໍໄດ້ນີ້. ອັນນີ້ປະມານຈັກມື້ກິນເບິດ? ມື້ເບິດບໍ່? ໂອ້ ສ່ວນຫຼາຍນີ້ຕົ້ມຫຼືວ່າແກງ ສ່ວນຫຼາຍກິນ? ຕົ້ມເອົາເນາະ. ບາງຄົນກໍມັກແກງເດ້. ສາວວຽນບໍ່ມັກແກງເນາະ. ລ້າງແບບຊີ້ເລີຍ. ຄັນລ້າງຢູ່ເຮືອນນີ້ ນ້ຳຄືຊິເບິດຫຼາຍຄຸເຕີບເນາະ. ໄປ ຢ່າລ້າງແບບຊີ້ເລີຍ. ໂມງເຈົ້າຂອງແທ້ເນາະ. ຈຸ່ມນ້ຳໄດ້ບໍ່? ໄດ້. ໂມງຂອງແທ້ ດັງໄຟກໍໄດ້. ດັງໄຟກໍໄດ້ບໍ່? ໄດ້ ມີການແສງເດ້. ດັງໄຟມັນກໍຕາຍແລ້ວເນາະ. ເລື່ອງຫາເນາະ ຄົນມັນເດ້ ສາວວຽນຍັງຫຼາຍເດ້ ຄົນມັນເດ້. ເລື່ອງຫາໜໍ່ໄມ້ ສາວວຽນຖະໜັດ. ຄັນຕຳເຂົ້ານີ້ບໍ່ຖະໜັດປານໃດ. ຜັດເຂົ້າເດ້. ຜັດເຂົ້າ ຍັງແຂງຢູ່. ຍັງແຂງ. ໂອ້ ເອົາໄປຝຶກ. ຍັງບໍ່ທັນໄດ້ອ່ອນ. ອັນນີ້ກໍເປັນຜູ້ເອື້ອຍສາວວຽນ. ສາວວຽນກັບສາວກະນາວ. ຈັກມື້ຈະໄປນອນເຮືອນນະສາວກະນາວ? ອີຫຍັງ? ເວົ້າແລ້ວຫົວ ເວົ້າບໍ່ຖືກເລີຍບໍ່? 11 ມື້. ຈັກມື້ຈະໄປນອນຢູ່ເຮືອນສາວກະນາວ? ອໍ ບໍ່ໄດ້ຍິນເລີຍ ຈັກສາວວຽນເວົ້າຫຍັງທຸກຄົນ. ບາງທີນອນ ບາງທີບໍ່ນອນ. ໄປຊັກ ເຈົ້າຍ່ຽວເຮຍ. ແມ່ນບໍ່? ເຈົ້າຊັກຜ້າຫົ່ມ. ເຈົ້າຊັກຜ້າຫົ່ມ. ຜ້າຫົ່ມໃຜເຈົ້າຊັກນະ? ຜ້າຫົ່ມສາວອັນນີ້. ບໍ່ ຍັງຈະວ່າຊັກ ຊັກ ຊັກແບບດົນແລ້ວກໍຊັກແຫຼະ. ໂອ້ ຄືເຂົາວ່າ ຜູ້ໃດທີ່ຊັກຜ້າຫົ່ມນີ້ ສະແດງວ່າຍ່ຽວເຮຍ. ແນວນັ້ນເນາະ. ເຂົາເຈົ້າບໍ່ຮ້າຍບໍ່ ຈະໄປນອນເຮືອນໝູ່ບໍ່? ໃຜຊິຮ້າຍ. ບາງຄົນນີ້ເຂົາເຈົ້າຮ້າຍເດ້ ໄປນອນເຮືອນເຂົາເດ້. ຕ້ອງເຊັດຂ້າງໃນເນາະ ຕ້ອງຖູຂ້າງໃນ ໃຫ້ຂີ້ດິນມັນອອກໝົດ. ເວລາກິນມັນກະບໍ່ໄດ້ຕິດຂີ້ດິນເດ້. ບໍ່ໄດ້ຫັດ ສະບາຍ. ຂ້ອຍຕົ້ມຢູ່ໃນເມືອງນັ້ນ ບໍ່ໄດ້ລ້າງເລີຍເດ້. ຕົ້ມເລີຍ ຕົ້ມເລີຍ. ເຂົາບໍ່ໃຫ້ລ້າງ ເຂົາວ່າລ້າງກະບັດແລ້ວກໍລ້າງຄືເກົ່າ. ຢ່າແຫຼະ ບໍ່ລ້າງ ຕົ້ມເລີຍ. ມັນລ້າງໄດ້ ມັນເປັນພະຍາດຫຼາຍເນາະ. ພະຍາດ ພະຍາດຫຍັງຊະເບຍ? ພະຍາດຂີ້ກະເດືອນ. ແລ້ວແລ້ວທຸກຄົນ ແລ້ວແລ້ວກໍໃສ່ກະຢ່າງເນາະ ແບບນີ້ກໍຄືແລ້ວແລ້ວ. ໂອ້ ອັນນີ້ຍັງຢູ່. ໃສ່ໃຫ້ມັນໄວທຸກຄົນ. ໂອ້ ຕົວນັ້ນກໍຍັງເນາະ. ເອົາ ເຕັມກະຢ່າງໜຶ່ງ ມື້ນີ້ກິນນະ ມື້ດຽວບໍ່ໝົດ. ຄັນຜູ້ດຽວສາວວຽນກິນນີ້ປະມານສອງມື້ເນາະ ສາມມື້ເນາະ. ເຮັດດອງໄປເລີຍຜູ້ດຽວເຈົ້ານະ. ເຄີຍບໍ່ເຮັດດອງໜໍ່ໄມ້ນີ້? ບໍ່ເຄີຍ ບໍ່ເປັນ. ອໍ ເຮັດປີນີ້ໄດ້ກິນປີໜ້າພຸ້ນ. ຕອນນີ້ກໍຊິກັບແລ້ວເນາະ. ໄດ້ໝາກຫຍັງນະ? ໝາກກ້ວຍ. ໂອ້ ຖາມຄົນລະເລື່ອງເລີຍ ຕອບທຸກຄົນເດ້. ໜັກບໍ່? ສາວກະນາວທຸກຄົນ ເອື້ອຍເປັນເອື້ອຍສອງສາວວຽນ. ຕອນນີ້ເຮົາກໍຊິກັບບ້ານເດີທຸກຄົນ ຮອດລົດຈັກແລ້ວ. ທາງນີ້ກໍຈະເປັນເສັ້ນທາງເມືອບ້ານ. ຈັ່ງໃດຄລິບນີ້ກໍຊິພໍສ່ຳນີ້ກ່ອນທຸກຄົນ.